ໂອ້ ເຂົາເຈົ້າມາຕັກນ້ຳຢູ່ນີ້ເນາະ. ລູກໄປຮຽນຢູ່ກະເລີຍ ສຽງຊຳໃຕ້ ຮຽນ ຈະພາທຸກຄົນເລາະທ່ຽວຊົມເບິ່ງບັນຍາກາດຂອງບ້ານລຶກລັບແຫ່ງກາງປ່າພູເຂົາທຸກຄົນ. ບ້ານນີ້ກໍເປັນບ້ານຊົນເຜົ່າມົ້ງ ແລ້ວກໍຫ່າງຈາກຕົວເມືອງກວັນ ແຂວງຫົວພັນໄປນີ້ກໍປະມານ 20 ກວ່າກິໂລ ຫຼືວ່າ 30 ປະມານນີ້ແຫຼະ. ແຕ່ມື້ນີ້ບ່າວສຽງກໍຈະເດີນທາງໄປຕາມເຂດພູຜາປ່າເຂົາ ຕາມທາງນ້ອຍໆນີ້ແຫຼະ. ຖ້າຝົນຕົກໄປແບບນີ້ນີ້ ໂອ້ ຍາກເລີຍ ກ່ອນຈະໄປໄດ້ເນາະທຸກຄົນ. ແຕ່ກໍທຳມະຊາດກໍຍັງເປັນທຳມະຊາດດິບໆຢູ່ເດີ. ສອງຟາກທາງນີ້ກໍຈະແມ່ນໜໍ່ໄມ້ຂົມເນາະ ໜໍ່ຂົມເດ້ທຸກຄົນ. ຊ່ວງນີ້ກໍເປັນຊ່ວງລະດູທີ່ໜໍ່ຂົມອອກຫຼາຍທຸກຄົນ. ເປັນເສັ້ນທາງນ້ອຍໆ ແຕ່ວ່າບ້ານນີ້ກໍບໍ່ມີທາງລົດໄປຮອດເດ້. ເອີ້ນຊື່ເຂດບ້ານນີ້ນະ ເອີ້ນບ້ານປຸງທາກເນາະ. ບ້ານປຸງທາກນີ້ກະມີສອງຊົນເຜົ່າແຫຼະທີ່ອາໄສຢູ່ນີ້ ກະມີທັງຊົນເຜົ່າລາວລຸ່ມ ແລ້ວກະຊົນເຜົ່າມົ້ງເນາະ. ແລ້ວກະແຖວນີ້ກະມີລົດຈັກທີ່ເຂົາເຈົ້າຈອດເນາະ ທີ່ເຂົາເຈົ້າມາຫາໜໍ່ໄມ້ ຫຼືວ່າມາຊອກຢູ່ຫາກິນຕາມທຳມະຊາດ. ເລື່ອງການຊອກຢູ່ຫາກິນນີ້ກໍລ້ວນແລ້ວແຕ່ທຳມະຊາດເນາະ ເປັນຫຼັກເລີຍ ເພາະວ່າຢູ່ຫ່າງໄກສອກຫຼີກແດ່ເນາະ. ແຖວນີ້ກໍບໍ່ມີສັນຍານເດ້ ສັນຍານກໍບໍ່ມີ. ບ່າວສຽງກໍຈະລຸຍເຕັມທີ່ເນາະ ຈະມີເສັ້ນທາງນ້ອຍໆທີ່ເຂົາເຈົ້າເຂົ້າປ່າລຶກລັບນະ. ບ່າວສຽງກໍມີໂອກາດໄດ້ມາໄດ້ຍາກ ແລ້ວກໍເປັນບັນຍາກາດໜຶ່ງທີ່ຢ້ານເດ້ທຸກຄົນ. ບ່າວສຽງກໍຢ້ານ ຮູ້ສຶກວ່າຢ້ານ ເພາະວ່າບໍ່ເຄີຍໄປເນາະ ບໍ່ເຄີຍໄປແບບທາງສອກຫຼີກແບບນີ້ເດ້ນະ. ແລ້ວກໍຕັ້ງໃຈວ່າ ຈະໄປໃຫ້ໄດ້ຄລິບເນາະ ໃຫ້ FC ໄດ້ເບິ່ງວ່າຊີ້ນະ. ແລ້ວກໍເດີນທາງ ເພາະວ່າຂັບລົດກໍບໍ່ເກັ່ງເດ້ ກໍເລີຍໄດ້ຈອດລົດຈຶ່ງໄດ້ຖ່າຍໄດ້ເນາະ. ເວລາຂັບນັ້ນກໍບໍ່ໄດ້ຖ່າຍເນາະ ບໍ່ໄດ້ຖ່າຍ FC ໄດ້ເບິ່ງເນາະ. ແລ້ວກໍແມ່ນເປັນເສັ້ນທາງນ້ອຍໆທຸກຄົນ. ຖ້າຝົນຕົກນີ້ຢາກຍອມເລີຍເນາະ ກໍຢ້ານແຕ່ໄປບໍ່ໄດ້ຊີ້ນະ. ຫາໜໍ່ໄມ້ຂົມຕາມປ່ານີ້ແຫຼະທຸກຄົນ. ທີ່ເຂົາເຈົ້າຢູ່ຕາມທຳມະຊາດນີ້ກໍມີຄວາມສຸກໄປອີກຢ່າງໜຶ່ງທຸກຄົນເນາະ. ນີ້ເປັນເສັ້ນທາງໄປກາງປ່າແບບລຶກລັບ ເຂົາຍັງຊອກຢູ່ຊອກກິນນຳທຳມະຊາດນີ້ແຫຼະທຸກຄົນ. ອາໄສເຄື່ອງປ່າຂອງດົງທີ່ໄປຂາຍເນາະ. ເປັນບ້ານນ້ອຍໆຢູ່ທາງໜ້າເຮົາແຫຼະ ກຽມຈະຮອດແລ້ວ. ເດີນທາງໄປເລີຍທຸກຄົນເນາະ. ຕອນນີ້ເຮົາກະເດີນທາງມາຮອດແລ້ວເດີ ເປັນບ້ານຊົນເຜົ່າມົ້ງ ແລ້ວກໍມີແຕ່ 10 ປາຍຫຼັງຄາເຮືອນໃນບ້ານນີ້ ຢູ່ໃນນີ້ແຫຼະ. ບ້ານນ້ອຍໆໜຶ່ງເດ້ທຸກຄົນ ແຕ່ເບິ່ງເຮືອນເຂົາເຈົ້າມຸງດ້ວຍໄມ້ແປ້ນ ເຮືອນງາມໆນີ້ ແບບທຳມະຊາດເລີຍເນາະ ຄັກເລີຍແຫຼະ. ຕອນນີ້ບ່າວສຽງກໍຍ່າງເລາະທ່ຽວຊົມເບິ່ງບັນຍາກາດຢູ່ໃນໝູ່ບ້ານນີ້ເລີຍເນາະ ເພາະວ່າເຮືອນຫຼັງນີ້ກໍເປັນເຮືອນງາມໆເດ້ທຸກຄົນເນາະ. ແລ້ວກໍເຮົາຫຼຽວມາແນວນີ້ກໍເຫັນຊາຍແດນເດ້ ລະຫວ່າງລາວຫວຽດນາມທຸກຄົນເນາະ. ຟາກພູທາງນີ້ກໍແມ່ນລາວ ຟາກສັນພູທາງນັ້ນກໍແມ່ນຫວຽດນາມເນາະ ເປັນຊາຍແດນ ແລ້ວກໍເປັນບ້ານຕິດກັບຊາຍແດນ. ສະແດງວ່າບ້ານນີ້ກໍຢູ່ເຂດໃນຊົນນະບົດ ແລ້ວກໍບ່ອນສອກຫຼີກທີ່ສຸດເລີຍນະ. ຫຼັງນີ້ເຂົາເຈົ້າຫາກະແປງນະທຸກຄົນ ຫາກະແປງແລ້ວກໍສ້າງໃໝ່ເນາະ ສ້າງໃໝ່. ແຕ່ກໍເປັນໄມ້ໂລງເລງນະທຸກຄົນ ໄມ້ໂລງເລງ ໄມ້ຫິ້ງປະມານນີ້ນະ. ຢູ່ເຂດນີ້ນະ ມັນເປັນໄມ້ທີ່ມີລາຄາແພງເດ້. ບ້ານນີ້ມີຢູ່ 10 ປາຍຫຼັງຄາເຮືອນເນາະ ທີ່ວ່າຕັ້ງຢູ່ຕາມສັນພູແນວນີ້ເດ້. ລະດູການເຮັດໄຮ່ເຮັດນາ ເຂົາເຈົ້າກໍປູກເຂົ້າໄຮ່ເປັນຫຼັກເນາະ ລ້ຽງງົວລ້ຽງຄວາຍຕາມທຳມະຊາດບ້ານເຮືອນຂອງເຂົາເຈົ້ານີ້ແຫຼະ. ນີ້ ຍັງອາໄສແບບທຳມະຊາດເລີຍເນາະ ນ້ຳຫ້ວຍ ມີນ້ຳຫ້ວຍນ້ຳລິນອອກຈາກພູເຂົານີ້ແຫຼະ ເຈົ້າກໍມາໃສ່ນີ້ເນາະ ນ້ຳ. ແລ້ວກໍວິວງາມໆເລີຍທຸກຄົນ ວິວງາມ. ຖ້າຍາມໜາວນີ້ອາກາດຈະເຢັນເດີທຸກຄົນ ເຢັນທີ່ສຸດເລີຍແຫຼະ ຖ້າມັນຍາມໜາວ. ແລ້ວກໍຍາມນີ້ກໍຍັງເຢັນຢູ່ເດ້ທຸກຄົນ. ອາກາດ ທຽບເບິ່ງບ້ານເຮົານີ້ ໂອ້ຍ ສຸດເລີຍແຫຼະ. ບ້ານເຮົາອາກາດຮ້ອນ ແຕ່ບ້ານເຂົານີ້ອາກາດເຢັນ. ບ່ອນທີ່ເຂົາເຈົ້າອາບນ້ຳ ຫຼືວ່າໃສ່ນ້ຳເນາະ ຍາມມື້ແລງຫັ້ນແຫຼະ. ນີ້ເປັນບ່ອນໜຶ່ງທີ່ ເຂົາເຈົ້າມາໃສ່ນ້ຳ ນ້ຳອາບ ນ້ຳກິນ ນ້ຳຕ່າງໆ ເອົາຢູ່ບ່ອນດຽວນີ້ແຫຼະເນາະ. ຕອນນີ້ບ່າວຊຽງກໍຈະຍ່າງເລາະເຂົ້າທາງໃນເຮືອນ ແລ້ວກໍຈະມາເລາະຖາມເບິ່ງເຂົາເຈົ້ານີ້ ແຖວນີ້ເຂົາເຈົ້າຈະບໍ່ຮູ້ພາສາເດ້ ນ້ອຍທີ່ສຸດວ່າຈະຮູ້ພາສາລາວຫັ້ນນະ ເປັນຕົ້ນຜູ້ເຖົ້າຜູ້ແກ່ບໍ ເດັກນ້ອຍບໍ ຂ້ອນຂ້າງບໍ່ຢາກຮູ້ປານໃດເນາະ. ເຂົາຈະເວົ້າແຕ່ພາສາມົ້ງເປັນຫຼັກທຸກຄົນເນາະ. ບ້ານປຸງເນາະ ບ້ານປຸງທາກນີ້ ບ້ານປຸງທາກ. ກະຫາເບິ່ງຫາຊົມໄດ້ຍາກເລີຍເນາະ ທີ່ວ່າເຮືອນຂອງຊົນເຜົ່າມົ້ງກໍເປັນເຮືອນທີ່ມີເອກະລັກຂອງເຂົາເຈົ້າລະ. ໃນສະໄໝກ່ອນນີ້ທີ່ບ່າວຊຽງເຄີຍຖາມເຂົາເຈົ້າວ່າ ໄມ້ ຫຼືວ່າເອົາມາເຮັດເຮືອນນີ້ນະ ແມ່ນບໍ່ມີເຄື່ອງຈັກເດ້. ໃນແຕ່ກີ້ເຂົາໃຊ້ແຕ່ລິ້ມເນາະ ລິ້ມ ຫຼືວ່າຂຽກເອົາ ເຂົາຈະເອີ້ນຂຽກເອົາເນາະ ຫຼືວ່າຂວານຊີ້ນະ. ເພາະວ່າໃນແຕ່ກີ້ນີ້ເຂົາເຈົ້າກໍບໍ່ມີເຄື່ອງທີ່ວ່າທັນສະໄໝແດ່ເນາະ ໄປແຈ່ໄປຝ້າເອົາຊີ້ ປະມານນີ້ແຫຼະ. ເດັກນ້ອຍນີ້ເຮົາຖາມບໍ່ຮູ້ຄວາມເດ້ ບໍ່ຮູ້ເນາະ ແຕ່ວ່າເວົ້າເປັນພາສາມົ້ງອາດຈະຮູ້ເນາະ. ເຮືອນເຂົາເຈົ້າ ໂອ້ຍ ຖາມແມ່ເຖົ້ານີ້ກໍບໍ່ຮູ້ ເວົ້າເປັນພາສາລາວລຸ່ມກໍບໍ່ຮູ້ເນາະ. ຖ້າວ່າບ່າວຊຽງເກັ່ງພາສາມົ້ງນີ້ກໍໄຄແດ່ ບ່າວຊຽງກໍພາສາມົ້ງນີ້ກໍໄດ້ບາງຂໍ້ບາງຄວາມຊື່ໆ ທຸກຄົນເນາະ. ຖາມເພິ່ນກໍບໍ່ຮູ້ເດ້ ຮູ້ແຕ່ເວົ້າພາສາມົ້ງຢ່າງດຽວເນາະ. ດົກເປັດດົກໄກ່ເຂົາເຈົ້ານີ້ເຮັດແນວນີ້ແຫຼະ ໄມ້ຫິ້ງເຂົາເອີ້ນນະເນາະ ໄມ້ຫິ້ງ ໄມ້ໂລງເລັງຊີ້. ແຕ່ໄມ້ນີ້ກໍມີກິ່ນຫອມທີ່ສຸດເລີຍເດ້ ໄມ້ ເວລາຟ້າແດດ ໂອ້ຍ ກິ່ນຫອມຈ່ອຍໆເລີຍ. ບັນຍາກາດຢູ່ກາງປ່າ ອັນນີ້ແຫຼະທຳມະຊາດທີ່ສຸດເລີຍແຫຼະທຸກຄົນ. ນີ້ກໍຄືອ່າງ ຫຼືວ່າຮາງໄມ້ເນາະ ທີ່ເຂົາເອົານ້ຳເນາະ ຕໍ່ນ້ຳມາ ແລ້ວຈະມາໃສ່ນີ້ແຫຼະນີ້. ຈັກໜ້ອຍເຂົາກໍເຫັນເຂົາເຈົ້າມາຕັກນ້ຳນະ ຢູ່ບ່ອນນີ້ເດ້. ເຂົາເຈົ້າມາອາບມາໃສ່ນ້ຳ ນ້ຳກິນນ້ຳໃຊ້ກໍແບບນີ້ເລີຍ. ອັນນີ້ແຫຼະ ຍັງເປັນທຳມະຊາດ 100% ເລີຍນະທຸກຄົນເນາະ. ນີ້ ໂອ້ ບ່າວຊຽງເບິ່ງນີ້ສະອອນກັບເຮືອນເຂົາເຈົ້າທຸກຄົນ. ເຮືອນແບບນີ້ເຂົ້າເມືອທາງໃນເຢັນທີ່ສຸດເລີຍໄດ໋ເຮືອນນີ້. ເຮົາຖາມເຂົາເຈົ້າວ່າຮົ່ວບໍ່ ເວລາຝົນຕົກ ວ່າຝົນຕົກມາບໍ່ຮົ່ວເນາະ ບໍ່ຮົ່ວເລີຍ. ເຂົາຫຼາຍສິບປີແລ້ວທຸກຄົນ ເຮືອນນີ້ ແຕ່ລະຈຸດແຕ່ລະບ່ອນນີ້ເຮົາເບິ່ງ ໂອ້ ງາມເນາະ ງາມແທ້ໆເລີຍທຸກຄົນ. ແຕ່ວ່າເຂົ້າທາງໃນນີ້ຈະຄ່ອນຂ້າງມືດເນາະ ເຮືອນຊົນເຜົ່າຂອງເຂົາເຈົ້າທີ່ເປັນເອກະລັກຫັ້ນນະ ມືດເດ້ ເຂົາເຈົ້າກໍໄຕ້ໄຟບໍ່ຊີ້ ປະເອົາໄວ້ເນາະ. ມືດເນາະ ທີ່ເຂົາເຈົ້າເຮັດຕ່ຳ ແລ້ວກໍບໍ່ມີຊ່ອງອາກາດເຂົ້າຫັ້ນນະ. ເຂົາຈະເປັນລັກສະນະແບບວິຖີຊີວິດຂອງເຂົາເຈົ້າເນາະ ເປັນເອກະລັກຂອງເຂົາເຈົ້າເລີຍ ແບບນີ້ເລີຍນະ. ແຕ່ລະຊົນເຜົ່າເຂົາເຈົ້າກໍ ການທຳມາຫາກິນ ຫຼືວ່າການໃຊ້ຊີວິດນີ້ມັນກໍຄ່ອນຂ້າງແຕກຕ່າງກັນຕາມເລັກຕາມນ້ອຍເນາະ. ບາງຄົນເຂົາເຈົ້າກໍມັກແບບທຳມະຊາດແບບນີ້ແບບນັ້ນຊີ້ນະ, ບາງຄົນເຂົາເຈົ້າກໍມັກແບບທັນສະໄໝແດ່ຊີ້ເນາະ. ເຂົາເຈົ້າກໍມີນານີ້ ເຮົາເບິ່ງນີ້ມີລົດໄຖນາເນາະ. ບ້ານລຶກລັບແຫ່ງປ່າພູເຂົາ. ຖາມເພິ່ນນີ້ກໍບໍ່ຮູ້ຄວາມແຫຼະ ບໍ່ຮູ້ພາສາແຫຼະ. ຖ້າເວົ້າເປັນພາສາມົ້ງນີ້ໄດ້ຢູ່ເນາະ, ແຕ່ບ່າວຊຽງກໍບໍ່ເກັ່ງ ບໍ່ຊ່າງເວົ້າພາສາມົ້ງ. ເຂົາຈະເຮັດໄຮ່ເຮັດນາ ບ່ອນເດີມີທົ່ງພຽງນ້ອຍໆ ເຂົາເຈົ້າຈະໄປຕີເຮັດນາເນາະ ອາໄສນ້ຳຫ້ວຍມາໃຊ້ເນາະ. ນີ້ແລ້ວກໍ ນີ້ກໍມີລູກແລ້ວ ລູກອ່ອນເດ້ ແມ່ລູກອ່ອນນີ້ເກັ່ງ ໜ້າຮັກ ໜ້າຮັກເລີຍ. ເຂົາຈະຢູ່ແບບທຳມະຊາດ ຈະເບິ່ງຜິວພັນເຂົາງາມແບບທຳມະຊາດເລີຍທຸກຄົນເນາະ. ເຮົາເບິ່ງຕາມບັນຍາກາດທຳມະຊາດແທ້ໆເລີຍນີ້. ປ່າໄມ້ຍັງຂຽວຕຶບໜາເລີຍເນາະ, ອອກຈາກເຮືອນນີ້ແມ່ນປ່າໄມ້ເລີຍ. ກະຈະແມ່ນເຂດທີ່ເຂົາເຈົ້າຫວງຫ້າມເອົາໄວ້ເປັນຈຸດເນາະ, ຈຸດທີ່ວ່າເຂດປ່າຊົມໄຊ ແລ້ວກໍເຂດປ່າທີ່ປ່າສະຫງວນບໍ ປະມານນີ້ທຸກຄົນເນາະ. ຊົນເຜົ່າມົ້ງເຂົາເຈົ້ານີ້ຈະມັກຢູ່ບ່ອນສູງຊັນເນາະ, ສູງຊັນ ແລ້ວກໍເປັນຈຸດທີ່ອາກາດເຢັນທີ່ເຂົາເຈົ້າມັກຢູ່ເນາະ, ເພາະວ່າເຂົາເຈົ້າຖະໜັດເລື່ອງການປູກຝັງລ້ຽງສັດຊີ້ນະ. ປະມານນີ້ທຸກຄົນ, ເຂົາຈະລ້ຽງງົວລ້ຽງຄວາຍບໍເນາະ, ເຂົາຈະປູກເຂົ້າບໍຊີ້ນະ, ອາໄສແບບວ່ານ້ຳໝອກຊຸ່ມຊື່ນຢູ່ຕະຫຼອດນີ້ ເຂົາຈະມັກແບບນີ້ເລີຍເນາະ. ການຊອກຢູ່ຫາກິນກະຕາມທຳມະຊາດເປັນຫຼັກ 100% ເລີຍທຸກຄົນ. ໂອ້ ຊົມບັນຍາກາດສົດໆເລີຍແຫຼະທຸກຄົນເນາະ. ກະເປັນບັນຍາກາດໜຶ່ງທີ່ຢູ່ທີ່ບ້ານຊົນເຜົ່າມົ້ງທຸກຄົນ, ຢູ່ທີ່ບ້ານ ເອີ້ນຊື່ບ້ານປຸງທາກເນາະ, ຂຶ້ນກັບເມືອງກວັນ ແຂວງຫົວພັນ ທີ່ເຂົາເຈົ້າເຄີຍອາໄສຢູ່ຕາມທຳມະຊາດແຕ່ດຶກດຳບັນມາເນາະ. ທີ່ວ່າບ່າວຊຽງຖາມເຂົາເຈົ້າວ່າຢາກໄປຢູ່ໃນເມືອງບໍ່, ເຂົາເຈົ້າວ່າບໍ່ຢາກໄປເນາະ, ຢູ່ແບບນີ້ມັນສະບາຍ ເຂົາເຈົ້າວ່າເນາະ, ສະບາຍ ອຸດົມສົມບູນເນາະ, ແບບທຳມະຊາດແທ້ໆເລີຍ. ເພາະວ່າເຂົາເຈົ້າເຄີຍລຶ້ງເຄີຍແຕ່ເລີມາເນາະ, ແຕ່ດຶກດຳບັນມາແລ້ວເນາະ. ນີ້ເລື່ອງການຕັກນ້ຳຕັກໃນກໍແບບນີ້ເດີທຸກຄົນ. ເຂົາຈະເຮັດອ່າງເຮັດດິນແບບນີ້ເລີຍເນາະ, ອ່າງກໍອ່າງໄມ້ນີ້. ຫິ້ວນ້ຳເມືອໃສ່ຢູ່ເຮືອນເນາະ.